ບາຍດີເນາະ ຕອນນີ້ຂ້າພະເຈົ້າມາຮອດຢູ່ທີ່ຮ້ານເຂົ້າປຽກໄກ່ລາດໜຸ່ມຫຼອດ. ຫຼາຍເນາະມື້ນີ້ ຫຼາຍເນາະ ແຂກເຕົ້າຕ່າງວ່າງ ບໍ່ໄດ້ຢູ່ເປັນເສົາເລີຍແຕ່ລະມື້ ຄົນຫຼາຍ. ຊ່ອງຄອດແຊນແນວ ເພຈທີ່ທຸກຄົນຕ້ອງຕິດຕາມ. ຄຳເຕືອນ, ຄລິບນີ້ເຮົາສ້າງຂຶ້ນມາເພື່ອຄວາມບັນເທີງ. ຫາກມີການກະທຳ, ການເວົ້າຈາທີ່ບໍ່ສຸພາບ, ທາງທີມງານເຮົາຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ສະບາຍດີເນາະ, ມື້ນີ້ພົບກັບຂ້າພະເຈົ້າເນາະ ແຂກໂຟກຊອງ ແລະ ມື້ນີ້ຂ້າພະເຈົ້າຊິໄປບຸກຮ້ານເຂົ້າປຽກໄກ່ລາດເຍົາວະລອນເນາະ ຂອງໜຸ່ມລອນ ຫຼືວ່າບັກລອນນີ້ແຫຼະເນາະ ສ່ຽວຂ້າພະເຈົ້າເອງ. ເພາະວ່າໂພສເຟສບຸກໄປມື້ນັ້ນ ຫຼາຍຄົນກໍຖາມມາວ່າ ມັນເຄັມແທ້ບໍ່ ມັນແຊບແທ້ບໍ່ ຫຼືວ່າມັນໄດ້ໜ້ອຍແທ້ບໍ່. ດຽວມື້ນີ້ເນາະ ຂ້າພະເຈົ້າຊິໄປພິສູດໃຫ້ທຸກຄົນເຫັນເນາະ ເປັນແບບ ເປັນຄລິບເລີຍເນາະ ເພາະວ່າໂພສຮູບຫຼາຍຄົນບໍ່ເຊື່ອເນາະ. ໂອເຄ ດຽວຊິໄປພິສູດເລີຍວ່າມັນເຄັມແທ້ບໍ່ ແຊບແທ້ບໍ່ ຫຼືວ່າຂ້າພະເຈົ້າເວົ້າຫຼິ້ນເນາະ. ຕິດຕາມເລີຍເນາະ. ເຊິ່ງມື້ນີ້ຂ້າພະເຈົ້າໄດ້ໂຊເຟີລົດກິດຕິມະສັກເນາະ ຈ້າງເພິ່ນມາດ້ວຍຄ່າແຮງງານເຂົ້າປຽກຖ້ວຍໜຶ່ງ. ຕອນນີ້ຂ້າພະເຈົ້າກະກຳລັງຊິຮອດຮ້ານແລ້ວເນາະ. ນີ້ຂ້າພະເຈົ້າກະມາຮອດຢູ່ທີ່ຮ້ານເຂົ້າປຽກໄກ່ລາດເຍົາວະລອນເນາະ ຂອງໜຸ່ມລອນ. ດຽວຊິເຂົ້າໄປເບິ່ງເນາະ ຊິພາໄປເບິ່ງບັນຍາກາດຮ້ານເພິ່ນວ່າຊິເປັນແນວໃດເນາະ. ສະບາຍດີເນາະ, ຕອນນີ້ຂ້າພະເຈົ້າມາຮອດຢູ່ທີ່ຮ້ານເຂົ້າປຽກໄກ່ລາດໜຸ່ມລອນແລ້ວເນາະ. ດຽວມື້ນີ້ຊິມາພິສູດເນາະ. ອັນນີ້ແມ່ນເຈົ້າຂອງຮ້ານເນາະ. ເປັນຈັ່ງໃດມື້ນີ້? ນັ່ງຊົງປົກກະຕິມື້ນີ້ ນັ່ງຊົງປົກກະຕິມື້ນີ້ ນັ່ງຊົງປົກກະຕິມື້ນີ້. What the fuck? ເນາະ ແລ້ວນີ້ລູກຄ້າເພິ່ນເນາະ ມີຫຼາຍຢູ່ເນາະ. ເນາະ ຕອນນີ້ຂ້າພະເຈົ້າກໍຢູ່ທີ່ຮ້ານເຂົ້າປຽກໄກ່ລາດເຍົາວະລອນເນາະ ຂອງໜຸ່ມລອນ ຫຼືວ່າບັກລອນ. ໂອເຄ ມື້ ນີ້ມາສັ່ງສອງຖ້ວຍ ເປັນເຂົ້າປຽກໄກ່ລາດເພີ່ມໝູກອບ. ວ້າວ ຫຼາຍຄົນວ່າແຊບແຮງວ່າ ມັນໄດ້ໜ້ອຍອີ່ຫຼີ. ຖ້ວຍນ້ອຍກັບຖ້ວຍໃຫຍ່ກໍບໍ່ຕ່າງກັນ ຕ່າງແຕ່ຖ້ວຍ ຕ່າງ ແລ້ວຄືວ່າມາກິນນີ້ເທື່ອທີສາມແລ້ວນີ້ ເຈົ້າມາ ມື້ນີ້ເທື່ອທີສີ່ ຕິດໃຈເນາະ. ລືມສາຍສັ່ງ ເຂົ້າໃນສັ່ງ ແລ້ວກໍນ້ຳຊຸບນີ້ບໍ່ໄດ້ປຸງເລີຍເດ້ ແຊບແລ້ວເນາະ ມັນເຄັມ ປຸງບໍ່ໄດ້ເລີຍ ປຸງບໍ່ໄດ້ ປຸງບໍ່ໄດ້ ມັນເຄັມເນາະ. ເວົ້າຫຍອກມັນຊື່ເນາະ ດຽວຂ້າພະເຈົ້າຊິມາກິນເນາະ ແລ້ວກໍຊິຣີວິວໃຫ້ເບິ່ງ ຊູມເຂົ້າມາເບິ່ງເລີຍເນາະ. ຊີ້ນເປັນຊີ້ນ ອັນນັ້ນໄກ່ເປັນຊີ້ນ ໄກ່ເປັນໄກ່ເນາະ. ດຽວຂ້າພະເຈົ້າຊິມາຊີມເບິ່ງກ່ອນ ຄຳທຳອິດ ແບບບໍ່ຕ້ອງປຸງເດ້. ແຊບແມ່ນບໍ່? ມັນຮ້ອນລວກລີ້ນ. ດຽວມາຊີມ ດຽວມາຊີມອັນໄກ່ກ່ອນ ໄກ່ແບບ ໄກ່ລາດແທ້ເດ້ນີ້. ແຊບ ຫຍາບ. ໂອ້ ແຊບດີ ແຊບດີ. ຫຼາຍຄົນທີ່ເຂົ້າ ຕ້ອງໄດ້ມານັ່ງໂຍນມຸກໃຫ້ມັນ ດຽວຫຼາຍຄົນທີ່ເຂົ້າໃຈຜິດເນາະ ແຊບອີ່ຫຼີເນາະ. ແຊບ ເຄັມ ເຄັມ ເຄັມ. ດຽວແມ່ຊິເຮັດຈອກມາ ຊິເຮັດຫຍັງກັນເນາະ. ແຊບໆເນາະ ດຽວຂໍອະນຸຍາດກິນກ່ອນເນາະ ດຽວຊິມາສຳພາດເພິ່ນ ບັດກິນແລ້ວວ່າຮ້ານຕັ້ງຢູ່ໃສ ເປີດຕັ້ງແຕ່ ເປີດໄດ້ຈັກປີແລ້ວ ຫຍັງຈັກປີ. ດຽວໃຫ້ເພິ່ນໄປບໍລິການລູກຄ້າກ່ອນເນາະ. ຕອນນີ້ເຕັມຮ້ານເລີຍ ແຂກ ແມງວັນເນາະ. ເອົາ ໄປກິນກ່ອນເນາະ. ຂອບໃຈໜຸ່ມລອນເນາະທີ່ມາ. ເຊິ່ງອັນຂ້າພະເຈົ້າກຳລັງກິນຢູ່ ພໍດີເຫັນໂຕະ ໂຕະຂ້າງໆນີ້ເນາະ ຊື້ໝີ່ໄວໆມາບີບເພີ່ມ ຊິແມ່ນມັນໄດ້ໜ້ອຍແຮງ. ດຽວຊິພາໄປເບິ່ງເນາະວ່າໃສ່ໝີ່ໄວໆເພີ່ມອີ່ຫຼີເນາະ. ໃສ່ໝີ່ໄວໆເພີ່ມເນາະ. ເປັນໃດ ມັນໄດ້ໜ້ອຍຫຼືຈັ່ງໃດ ຄືໃສ່ໝີ່ໄວໆເພີ່ມ? ມັນໄດ້ໜ້ອຍ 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 ມັນໄດ້ໜ້ອຍ. ອໍໂທ້ ໝົດຖ້ວຍເລີຍເນາະ. ເຫື່ອຄືແຕກ ເຜັດຫວາ? ບໍ່ຮ້ອນ ບໍ່ຮ້ອນ. ແຊບຢູ່ຫວາ? ບໍ່ໃຫ້ເວົ້າເລີຍ. ຄວາມແຊບ ບໍ່ໄດ້ໜ້ອຍ ບໍ່ໄດ້ໜ້ອຍ. ມາແລ້ວບໍ່ແມ່ນຫຍັງໃດ ເບິ່ງທຳອິດຄືເຕັມຖ້ວຍເນາະ. ຈ່າຍໄປແລ້ວຖົ່ວງອກບັກຫຼາຍຢູ່ ເຫັນໜ້ອຍດຽວ ອຸກໃຈ. ແຕ່ວ່າກໍຄືວ່າແຫຼະເນາະ ວ່າໄກ່ເພິ່ນກໍຍັງສົດຢູ່. ຢາກສົດເນາະ. ຢາກສົດ. ໂອ້ ໝົດເນາະ. ແຕ່ວ່າ ເອົາດີໆ ແຊບບໍ່? ແຊບເນາະ. ແຊບ ແຊບ ແຊບເນາະ. ມັນເປັນມຸກແມ່ນບໍ່? ແມ່ນແລ້ວ ມັນເປັນ ມີແຊບຄວາມຈິງໜ້ອຍໜຶ່ງ. ມາຄົນດຽວໄກ່ນີ້ເນາະ. ຊີ້ນໜ້ອຍ ແຕ່ວ່າດູກຫຼາຍ. ເຂົາວ່າຊີ້ນຕິດດູກມັນຈະແຊບ ແມ່ນອີ່ຫຼີ. ແຊບບໍ່? ອໍ ເຮັດຄວາມ ແຊບ ແຊບ ແຊບເນາະ. ແຕ່ວ່າໝາກເຜັດໃສ່ໜ້ອຍດຽວ ເຫື່ອແຕກຊາເນາະ. ໂອ້ ເຜັດແຮງ ຮ້ອນຕະຫຼົບ. ໄດ້ຢູ່ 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 ໄດ້. ແຊບຫຼາຍເນາະ. ເບິດຖ້ວຍແລ້ວ ຄືກັນ. ໂອ້ ໂຕສົດຈົນເບິດພຸ້ນຫວາ. ທີ່ວ່າເຮັດຄວບນີ້ກໍບໍ່ໄດ້. ນຳກັນ ແຊບ ແຊບ. ເບື່ອ ມື້ນີ້ຄືວ່າບໍ່ທັນໄດ້ໃສ່ຜັກບົ້ງນຳ ປົກກະຕິມາໄດ້ໃສ່ຜັກບົ້ງ. ນັ້ນແຫຼະ. ມື້ນີ້ຜັກບົ້ງເບິດບໍ່? ນັ້ນແຫຼະ ບົ້ງເບິດແຕ່ເຊົ້າ. ລູກຄ້າຫຼາຍ. ຊື້ມາເຄິ່ງຂີດ ຊື້ມາເຄິ່ງຂີດ ຊື້ມາເຄິ່ງຂີດ. What? What the fuck? ເວົ້າຕະຫຼົກໄປ ຈັ່ງໃດທ່ານຜູ້ຊົມຄິດເຊື່ອວ່າແມ່ນຄວາມຈິງນະ ແລະຄວາມຈິງເດ້ ແມ່ນຈັ່ງຊັ້ນແຫຼະ. ແມ່ນຈັ່ງຊັ້ນແຫຼະ. ເວົ້າໃຫ້ໃຈມັນໂລດ. ນະ ມື້ນີ້ກໍຖືວ່າຈົບການຣີວິວນະ ແຊບອີ່ຫຼີນະ ແຊບ ແຊບອີ່ຫຼີ. ເຂົ້າປຽກໄກ່ລາດເຍົາວະລອນ ມັນກັອບປີ້ຂ້າງໆມານະ. ແຜນທີ່ຢູ່ກ້ອງໂພດເດີ ແຜນທີ່ຢູ່ກ້ອງ ແຜນທີ່ຢູ່ກ້ອງໂພດນະ. ດຽວລາຍລະອຽດເບີໂທ ເບີໂທ ລາຍລະອຽດເບີໂທ ເບີໂທຊິໃສ່ໄວ້ຢູ່ທ້າຍຄລິບວິດີໂອນີ້ເນາະ. ຮ້ານຢູ່ໃສເກາະ? ຮ້ານບ້ານຫຍັງ? ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໜ່ວຍ 16. ບໍ່ບອກຊື່ ບໍ່ຊື່. ຫຼັກໆກໍແມ່ນຂ້າງຮ້ານເຍົາວະລາດເນາະ ມາຊອກໄດ້. ບ່ອນຈອດລົດກໍ ຢາກໄດ້ອ່ານ ບໍ່ມີເລີຍ. ບໍ່ ບ່ອນຈອດລົດນີ້ເຕັມເນາະ. ລົດຫຼາຍ. ຮະ? ລົດຫຼາຍ. ໄມ່ຕຽມ. ເອົາເນາະ ສຳລັບມື້ນີ້ກໍລາໄປກ່ອນເນາະ. ຂອບໃຈຫຼາຍໆນະ. ສະບາຍດີ. ຄລິບນີ້ເຮົາມີສະປອນເຊີສະໜັບສະໜູນໃຈ ພ້ອມຮັບໃຊ້ທຸກໆຄົນ.